າງ. ບໍ່ເຄີຍ. ຫອມແດງ. ຜັກສົດ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ. ແລະກະສຳລັບມື້ນີ້ແມ່ນພານ້ອງພອຍເຂົ້າສວນມັນ ກໍຄືເຮົາຊິໄປຫຼົກມັນນີ້ແຫຼະ ເພາະວ່າມັນຂອງເຮົາຢູ່ບ້ານກະເບິດນະ. ເຮົາກະຊິພານ້ອງພອຍໄປຫຼົກມັນ ສ່ວນເມຍນີ້ແມ່ນຍັງຢູ່ບ້ານເນາະ ເພາະວ່ານ້ອງແພງນີ້ປວດທ້ອງອີກເນາະ, ທ້ອງເສຍເນາະ ຫຼືວ່າເຈັບທ້ອງນີ້ຖ່າຍເປັນນ້ຳຕະຫຼອດເນາະ, ບໍ່ມີວັນເຊົາເລີຍ ນ້ອງແພງນີ້ ນັບຕັ້ງແຕ່ມື້ນັ້ນແຫຼະ. ແຕ່ວ່າກະມີຊ່ວງງານບຸນຫັ້ນໄຄແນ່ ສອງສາມມື້ຫັ້ນໄຄແນ່ເຊົາ, ແຕ່ວ່າເຫັນແຕ່ມື້ວານມື້ຊືນອີກ ກໍເລີ່ມເປັນອີກ ເຈັບທ້ອງອີກ ນ້ອງແພງ. ຢາຢຸກເຮົາກະບໍ່ມີເນາະ ເພາະວ່າເຮົາກະເຂົ້າເມືອງບໍ່ທັນໄດ້ເນາະ, ຊ່ວງນີ້ບໍ່ມີເວລາເຂົ້າເມືອງເນາະ ກໍເລີຍບໍ່ມີຢາຊິໃຫ້ນ້ອງແພງກິນເນາະ. ອັນນີ້ກະບັນຍາກາດຍາມເຊົ້າໆເນາະ, ເມກໝອກນີ້ຍັງປົກຄຸມຢູ່ ເຢັນເນາະ. ແລ້ວກະຫຼັງຈາກເຮົາຂຸດມັນແລ້ວ ກະຊິພານ້ອງພອຍກັບບ້ານເລີຍເນາະ, ແລ້ວກະໄປຊັກເຄື່ອງຢູ່ບ້ານ ເພາະວ່າເຄື່ອງກະຍັງຫຼາຍເນາະ. ສ່ວນເມຍກະເບິ່ງນ້ອງແພງນຳຢູ່ບ້ານ ແລ້ວກະຊັກເຄື່ອງໄປນຳເນາະພີ່ນ້ອງເນາະ. ຖ້າວ່າເຮົາມາແຕ່ນີ້ຈັກໜ້ອຍເນາະ, ຖ້າວ່າເມຍຊັກຍັງບໍ່ທັນແລ້ວ ເຮົາກະຊິໄປຊັກນຳເລີຍຢູ່ບ້ານເນາະ. ເອົ້າ ບໍ່ຫຼາຍຫາງ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ຕອນນີ້ກະພານ້ອງພອຍຂຶ້ນໄປຫຼົກມັນເລີຍເນາະ. ພຸ້ນພີ່ນ້ອງ ນີ້ຢູ່ເທິງນີ້ ກະຍ່າງຕາມນີ້ແຫຼະ. ໄປນ້ອງພອຍ. ຕອນນີ້ກະມາຮອດສວນມັນແລ້ວ ເຮົາຍ່າງຂຶ້ນ. ນ້ອງພອຍນັ່ງຢູ່ຫັ້ນ. ເຮົາຊິຫຼົກໃນນີ້ແຫຼະ ມັນແຖວນີ້ ສອງສາມຕົ້ນແຖວນີ້ແຫຼະ. ຕອນນີ້ກະເມກໝອກກະຂຶ້ນແລ້ວ ແດດແລ້ວ. ເຮົາກະຈະຫຼົກປະມານສອງສາມຕົ້ນ ສ່ຳເຕັມກະພານີ້ແຫຼະ ເຮົາຫຼົກ. ຕອນນີ້ກະລຽບຮ້ອຍ ເຮົາຫຼົກມັນຫຼາຍແລ້ວສ່ຳນີ້ນີ້ ໜ້າຈະພໍດີເຕັມກະພາເລີຍ. ບັດນີ້ເຮົາຈະຍັດເລີຍ. ໂດຍ ແຕ່ວ່າ ໂອ້ຍ ອັນນີ້ອີກດອກ ຕອນນີ້ກະລຽບຮ້ອຍພີ່ນ້ອງເນາະ ເຮົາຂຸດມັນຍັດໃສ່ກະພານີ້ ເຮົາກະຊິກຽມກັບເລີຍພີ່ນ້ອງເນາະ. ເຈົ້າ ຕັກກ່ອນເດີ. ຕອນນີ້ເຮົາກະມາຮອດບ້ານເນາະ ພໍດີເຮົາມາຊັກເຄື່ອງເລີຍເນາະ ເມຍກຳລັງຊັກເຄື່ອງ ເຮົາກະຊິໄປຊັກເຄື່ອງຕໍ່ເລີຍ. ນີ້ໃສ່ແຟັບເນາະ ໃສ່ແຟັບໃສ່ນ້ຳ ແລ້ວກໍເອົາເສື້ອຜ້າຂອງເຮົານີ້ມາໃສ່ເລີຍ. ເຮົາຈະລ້າງແບບນີ້ເລີຍ ເພາະນ້ຳມັນໄຫຼຕະຫຼອດ. ນີ້ເຮົາຊັກລຽບຮ້ອຍ ແລ້ວກໍມາລ້າງ. ຕອນນີ້ກໍລຽບຮ້ອຍ ເຮົາຊັກເສື້ອຜ້າຂອງເຮົາ ແຕ່ເຮົາໄປຕາກຈັກໜ້ອຍນະ ເມຍຍັງລ້າງສາດ. ຕອນນີ້ກໍລຽບຮ້ອຍ ຕາກເຄື່ອງຂອງເຮົາ. ຕາກໄວ້ຢູ່ກະລາງເຮືອນເລີຍເນາະ ຢູ່ຂ້າງນອກບໍ່ມີພຽກທີ່ເຮົາຈະກາງໄວ້ມາຕາກ ຕາກບ່ອນກະລາງເຮືອນເລີຍ ກະລາງເຮືອນຂອງນ້າບ່າວນີ້. ຕອນນີ້ກໍລຽບຮ້ອຍ ເຮົາຊັກເຄື່ອງ ບັດນີ້ເຮົາຊິມາເຮັດອາຫານທ່ຽງກິນເນາະພີ່ນ້ອງເນາະ. ຊິເອົາປາຂຽດນີ້ແຫຼະມາເຮັດອາຫານທ່ຽງມື້ນີ້ກິນເນາະ. ກໍຊິເອົາຂຽດນີ້ແຫຼະມາເອາະ ແລ້ວກໍປານີ້ ປາທີ່ພໍ່ເຖົ້າເອົາມາໃຫ້ ເພາະວ່າເຂົາເຈົ້ານີ້ໄປດຳປາດຳນ້ຳຄືນນີ້ ແລ້ວກໍເຍືອງທັງຂຽດນຳ ເຂົາເຈົ້າໄດ້ ແລ້ວກໍມາແບ່ງໃຫ້ເຮົາ ເຮົາຊິເອົາມາເອາະເນາະ ເຮັດເມນູເອາະ. ເຮົາຈະທຳຄວາມສະອາດຂຽດ ສ່ວນປານີ້ເຂົາເຈົ້າເອົາໄສ້ມັນອອກແລ້ວ. ມື້ນີ້ເຮົາຈະຕັດເປັນຕອນເລີຍເນາະພີ່ນ້ອງເນາະ ເຮົາຊິຕັດສ່ຳຕອນພໍດີ ແລ້ວກໍມາເອາະເນາະ. ປານີ້ເປັນປາທີ່ແຊບສຸດ ປານີ້ ປາທຳມະຊາດ. ປານີ້ໄປຫາເມື່ອຄືນນີ້ແຫຼະ ຈຸລຸງໄປຫານີ້ ແລ້ວເອົາມາແບ່ງໃຫ້ເຮົາອີກ. ບ່າວຍືງກະບໍ່ເຄີຍລົງຫ້ວຍລົງນ້ຳ ຫາປາກະບໍ່ຄ່ອຍເກັ່ງ ບໍ່ຄ່ອຍເປັນພີ່ນ້ອງ. ຊອຍຂາພໍແລ້ວ ສ່ຳນີ້ຂາ. ຊອຍຫອມແດງ. ຊອຍຫົວສີໄຄ. ສ່ວນເມຍນີ້ລົງໄປເກັບຜັກ ເຮົາຊິເອາະອັນນີ້ ແລ້ວກະຊິຕົ້ມຜັກ ຕົ້ມຜັກສົດພີ່ນ້ອງ. ຊິຕຳໝາກພິກກະທຽມເລີຍເນາະ ຕຳກັບຫົວສີໄຄທີ່ເຮົາຊອຍເນາະ. ໃສ່ຫົວສີໄຄ ແລ້ວຈຶ່ງມາຕຳ. ບາດນີ້ເຮົາຈະປຸງເລີຍພີ່ນ້ອງເນາະ ປຸງໃນໝໍ້ເລີຍນີ້ ໃສ່ພິກ ກະທຽມທີ່ເຮົາຕຳເນາະ ແລ້ວກະໃສ່ຜົງນົວ ໃສ່ເກືອ ແລ້ວກະໃສ່ຫອມແດງ ໃສ່ຂ່າ ໃສ່ນ້ຳປາອີກ ຮຽບຮ້ອຍພີ່ນ້ອງ ປະສົມເລີຍ. ເມື່ອກີ້ນີ້ມີສຽງດັງ ຂ້າງເຮືອນນີ້ເຈົ້າແປງລົດຈັກ ຮຽບຮ້ອຍພີ່ນ້ອງ. ນີ້ເຮົາຈະຄ້າງໄວ້ເລີຍ ແບບນີ້ແຫຼະ. ເວລາຄ້າງນີ້ຕ້ອງໃຊ້ໄຟອ່ອນໆ. ເຮົາຈະຊອຍຜັກຂອງເຮົາໄວ້ ເຮົາຊິຕົ້ມຜັກອີກ ຫຼັງຈາກສຸກ ເອາະ ຫຼືວ່າອົບກໍໄດ້ ເອີ້ນອົບກໍໄດ້ເນາະ ແລ້ວແຕ່ເອີ້ນ. ແລ້ວກໍມາຕົ້ມຜັກ. ນີ້ພີ່ນ້ອງ ເຮົາເອາະ ຫຼືວ່າອົບ ເອີ້ນເອາະ ເອີ້ນອົບພີ່ນ້ອງເນາະ ເອີ້ນແບບໃດກໍໄດ້ພີ່ນ້ອງເນາະ. ຕອນນີ້ກໍໜ້າຈະສຸກແລ້ວ ອັນນີ້ກໍດົນເຕີບແລ້ວ ເຮົາເອາະໄວ້ ຫຼືວ່າອົບໄວ້. ຕັກໃສ່ຖ້ວຍເລີຍພີ່ນ້ອງ. ພໍດີເຕັມຖ້ວຍນ້ອຍພີ່ນ້ອງເນາະ. ຮຽບຮ້ອຍພີ່ນ້ອງ ອົບປາ ອົບຂຽດ ເຮົາອົບນຳກັນ ຫຼືວ່າເອາະເນາະພີ່ນ້ອງເນາະ. ພໍດີເຮົາຊິໃສ່ຜັກເນາະ ໝໍ້ທີ່ເຮົາຕົ້ມ ຊິແກງຜັກອີກເນາະ. ຕົ້ມຜັກສົດພີ່ນ້ອງ ສຸກຮຽບຮ້ອຍແລ້ວ. ພີ່ນ້ອງ ແກງຜັກສົດ. ຮຽບຮ້ອຍພີ່ນ້ອງ ຕອນນີ້ກໍຮຽບຮ້ອຍ ເຮົາແຕ່ງເຂົ້າ ເຮົາຕົ້ມຜັກສົດເນາະພີ່ນ້ອງເນາະ ຕົ້ມຜັກກາດສົດ ແລ້ວກະອົບຂຽດກັບປາເນາະ ຫຼືວ່າເອາະ ແລ້ວກະມີແຈ່ວ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະຮຽບຮ້ອຍ ເຮົາແຕ່ງພາເຂົ້າຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍ ເອີ້ນລຸງປ້າມາກິນເຂົ້າ. ເອົາ ມາ ມາກິນເຂົ້າທ່ຽງນຳກັນ. ໄດ້ຫຍັງກິນມື້ນີ້ນ້ອງພອຍ? ກິນກົບ ກິນໝົກຂຽດ ໝົກປາ ແຕ່ ເອົາ ເຍົມດອກຈາໃຫ້ເນັກມານຶມ ບໍ່ດອກຈາດູເນັກເບິ່ງດູ ແຊໃຫ້ແປງ ເຮົາກໍ ໂອ້ ກາຍໄໝຈາ ຈາມາກະຂາຄູດອງ ແຕ່ກະວິລົງຄິດ ກໍບໍ່ເອົາ ກໍເອົາບໍ່ເອົາ ນ້ອງພອຍຢາກໄປຫຼິ້ນ ບໍ່ກິນເຂົ້າ. ເມື່ອກີ້ນີ້ເອີ້ນລຸງປ້າມາກິນເຂົ້າ ຄືຈະບໍ່ກິນ. ນີ້ ໄປນັ່ງຢູ່ ຈ້າ. ລະອັດ ມັນອັດ.